ນ້ອຍໆ ຈ່ອຍໆ ຕາປອກລໍ້ຢູ່. ເພິ່ນຍັງກິນນົມຢູ່ບໍ່ເພິ່ນກັນນີ້? ກິນນົມປ໋ອງບໍ່? ໂດຍ. ນົມແມ່ບໍ່ໄດ້ກິນບໍ່? ບໍ່ອອກ. ບໍ່ອອກ. ໂດຍ ຈ່ອຍແລ້ວພີ່ນ້ອງເອີຍເນາະ ຂະໜາດຄົນກໍຍັງບໍ່ມີຊິກິນເດ້ ໝາແຮງບໍ່ແມ່ນສອງສາມມື້ກິນເທື່ອໜຶ່ງພຸ້ນແມ່ນຈັກນີ້ເນາະ. ໂດຍ ໂດຍ ວ່າເຫັນຄົນແລ້ວເປັນຕາສົງສານ ມາເຫັນໝາເປັນແຮງ ໂອ້ຍເນາະ ພີ່ນ້ອງເອີຍ ເບິ່ງແດ່ ນ້ຳຕາປຽກແມ່ຍິຢູ່ ຫິວແລ້ວນີ້ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກໍຢູ່ພີ້ເດີ ພີ່ນ້ອງເອີຍ ຢູ່ທາງບ້ານເທີມໃຫຍ່ຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ມາຕໍ່ກັນກ່ອນ ພີ່ນ້ອງເອີຍ ເນຍ ເຮັດຄລິບ ຊິມາໃສ່ປະຕູຫ້ອງນ້ຳໃຫ້ທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ພໍໄດ້ໃຊ້ເນາະ ທາງບໍ່ໄລກະບໍ່ໄດ້ເປັນດອກ ພີ່ນ້ອງເອີຍ ແຕ່ວ່າກະຊິລອງເບິ່ງ ພີ່ນ້ອງເອີຍ. ໄມ້ບໍ່ໄລໄດ້ຢູ່ບໍ່ເນາະ? ໂອ້ ໄດ້ຢູ່ພີ່ນ້ອງ. ຄົນເຮົາຄັນບໍ່ລອງກະບໍ່ຮູ້ເນາະ ພີ່ນ້ອງເອີຍ ວ່າເປັນຫຼືບໍ່ເປັນເນາະ ຕ້ອງລອງເນາະ. ບໍ່ໄລກໍບໍ່ໄດ້ເຄີຍເຮັດໄດ້ນີ້ພີ່ນ້ອງເອີຍ ທີ່ວ່າຕອກບານພັບບານຫຍັງໃສ່ນະ ກໍຊິລອງເບິ່ງກ່ອນພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ແຕ່ເບິ່ງແລ້ວກໍຄືຊິບໍ່ຍາກດອກເນາະພີ່ນ້ອງ ເພາະວ່າມັນກໍບໍ່ໄດ້ ເຮົາບໍ່ໄດ້ໃສ່ແບບວ່າບັດແທກອີ່ຫຍັງ ພໍມຶນໆເນາະ ບໍ່ໄດ້ອີ່ຫຍັງມາກມາຍພີ່ນ້ອງເອີຍ. ມີແຕ່ວ່າຕອກໃບພັບໃສ່ຊື່ໆເນາະ ຄືບໍ່ມີລິງມີລາຍດອກເນາະພີ່ນ້ອງເອີຍ. ໂອ້ ເພິ່ນໄປຕັກນ້ຳພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ບໍ່ໄລພາລຸຍຄືເກົ່າພີ່ນ້ອງເອີຍ. ເຂົ້າມາຫາທາງນ້ອງເພິ່ນອີກລອບພີ່ນ້ອງເອີຍ ຊ່ວງແລງໆເນາະ. ດຽວຫານ້ອງເພິ່ນກ່ອນພີ່ນ້ອງເອີຍ ຈັກໜ່ອຍມັນຊິຄ່ຳຊິມືດເນາະ. ໃຫ້ທາງນ້ອງເພິ່ນໄປເອົາໃບພັບໃບຫຍັງຕະປູລົງມາເບິ່ງກ່ອນພີ່ນ້ອງ ວ່າຊິໄດ້ຫຼືບໍ່ເນາະ. ລອງເບິ່ງກ່ອນ ບໍ່ໄລກັບພີ່ນ້ອງເອີຍ ຄັ້ງແລກ ງານແລກເລີຍພີ່ນ້ອງເອີຍ ລອງເບິ່ງເນາະ. ເພາະວ່າຖາມທາງບໍລີເພິ່ນແລ້ວ ທາງບໍລີເພິ່ນກໍວ່າບໍ່ຖະໜັດປານໃດພີ່ນ້ອງເອີຍ ທາງບໍລີກໍບໍ່ຖະໜັດປານໃດເນາະ ບໍ່ເກັ່ງໃນດ້ານນີ້ ບໍລີເພິ່ນກໍ ບໍ່ໄລກໍຍັງບໍ່ເຄີຍພີ່ນ້ອງເອີຍ ແຕ່ວ່າກໍຊິລອງເບິ່ງເນາະ. ເອົາ ໂອເຄຊະເນາະພີ່ນ້ອງ ດຽວໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງເອີຍ ວ່າມັນຊິອອກມາເປັນຈັ່ງໃດເນາະພີ່ນ້ອງເອີຍ. ງານນີ້ພີ່ນ້ອງເອີຍ ໄປ ໄປພີ່ນ້ອງເອີຍ ມາເຮືອນຫຼັງນີ້ອີກລອບພີ່ນ້ອງເອີຍ. ໂອ້ ຜ້າກະຈາດເພິ່ນເນາະ ໂບຮຳໂບຮານເດ້ນີ້ ລຸ້ນເປັນຕາໜ່າງເອົາເລີຍເນາະ. ເທີ ປ້ອນເຂົ້າລູກບໍ່? ສຳບາຍດີເດີ. ໂດຍ ໂອ້ ເນາະ ເຄີຍມາຍາມໃດເຫັນແຕ່ເພິ່ນນອນ ມາມື້ນີ້ຕື່ນລະມື້ນີ້ເນາະ. ຈ່ອຍດີເດ້ພີ່ນ້ອງເອີຍ ເບິ່ງແດ່ ຕາປອກລໍ້ຢູ່. ແຂນພໍດີ. ແຊບບໍ່? ແຊບບໍ່? ກິນເຂົ້າກັບຫຍັງຫັ້ນນະ? ຮະ? ກັບຫຍັງລະ? ຮະ? ກິນໝູບໍ່? ໃຜຊື້ມາໃຫ້ນະ? ບ່າວຍາວບໍ່? ໂດຍ. ແລ້ວເຮັດແຫ້ງໄວ້ບໍ່? ປີ້ງເອົາໄວ້ ປີ້ງເອົາ. ໂດຍ ໃຫ້ປະຕູຫ້ອງນ້ຳເພິ່ນໃສ່ໃຫ້ແລ້ວບໍ່? ຍັງຢູ່. ໂດຍ. ປະຕູກໍໃສ່ບໍ່ເປັນບໍ່ຕຸ? ບໍ່ເປັນ ບໍ່ເປັນ ບໍ່ເປັນບ່ອນລັອກຫັ້ນ. ແມ່ບໍ່ເຄີຍໄດ້ ແລ້ວກໍວ່າເຮືອນດີ. ຮະ? ບໍ່ໄດ້ເຮືອນກໍເພິ່ນລັອກຫັ້ນແລ້ວບໍ່ຈັກ ບໍ່ຈັກ. ອ້າວ ນີ້ ແບບນີ້ບໍ່ໄດ້ມີແບບວ່າເຮັດເປັນປະຕູບໍ່ໃນນີ້? ບໍ່ມີເນາະ. ນັ້ນກໍວ່າຕານີ້ເຮັດເອງກໍໄດ້ກໍເຮີ້ຍ. ບໍ່ເປັນ. ທັງລູກເຂີຍແມ່ກໍເຮັດບໍ່ເປັນເນາະ. ເພິ່ນນະເຮັດໂຕນັ້ນຫັ້ນ ແຜນຫັ້ນ. ລູກເຂີຍຫັ້ນແຫຼະ. ບໍ່ອາຍເບິ່ງໂຕນັ້ນ ບໍ່ເປັນ. ໃຊ່ ເພິ່ນຍັງບໍ່ທັນມາແຕ່ໄຮ່ບໍ່? ໂດຍ. ອໍ ມາຄ່ຳເນາະ. ຈ້າ. ກິນເຂົ້າມິດແລ້ວເນາະ. ໂດຍ. ເພິ່ນກິນເຂົ້າມິດກໍແຕ່ຍັງນ້ອຍພຸ້ນບໍ່? ຕັ້ງແຕ່ອາຍຸຈັກເດືອນນີ້? 6 ເດືອນ. 6 ເດືອນກິນເຂົ້າມິດ. ໂດຍ. ອັນນັ້ນຈອຍ ບໍ່ໄດ້ກິນເຂົ້າກ່ອງເນາະ ແບບວ່າແຕ່ຍັງນ້ອຍກໍກິນເຂົ້າຫຍ້ຳເອົາບໍ່? ໂດຍ. ຫຍ້ຳໝົກເອົາເນາະ. ໂດຍໆ ມາກັນເນາະ. ມາກໍຢາກນຳ. ມື້ແລງນີ້ຝົນຕົກຮ່ຳອີກແລ້ວນີ້ເນາະ. ຕົກອີກແລ້ວ. ເຈົ້າກໍຊິໄດ້ມານອນຢູ່ນີ້ແຫຼະບາດແລງເນາະ. ໂດຍ. ຄັນມື້ໃດຝົນບໍ່ຕົກໄປນອນຢູ່ພຸ້ນບໍ່? ບໍ່ໄດ້ນອນ ນ້ອງນອນ ນ້ອງນອນ. ໂດຍ ແບບມັນບໍ່ມີບ່ອນນອນ. ມັນບໍ່ມີໝ່ອງນອນ ມັນເຕັມນະເນາະ. ໂດຍ. ດຽວມາຂໍຢູ່ນຳແມ່ຕູ້ ມານອນນຳ. ໂດຍ. ໄປ ໄປ. ປ້ອນເຂົ້າລູກຢູ່ພີ່ນ້ອງເອີຍເນາະ. ນ້ອຍໆ ຈ່ອຍໆ ຕາປອກລໍ້ຢູ່. ເພິ່ນຍັງກິນນົມຢູ່ບໍ່ເພິ່ນກັນນີ້? ກິນນົມປ໋ອງບໍ່? ໂດຍ. ນົມແມ່ບໍ່ໄດ້ກິນບໍ່? ບໍ່ອອກ. ບໍ່ອອກ. ບໍ່ອອກແຕ່ຍັງຕອນທີ່ເພິ່ນຍັງນ້ອຍພຸ້ນບໍ່ ຫຼືວ່າແຕ່ກີ້ເຈົ້າກໍໃຫ້ກິນຢູ່ບໍ່? ແຕ່ຍັງນ້ອຍກິນ ແຕ່ກໍ ແຕ່ກີ້ກິນ. 8 ເດືອນບໍ່ໄດ້ກິນ. 8 ເດືອນບໍ່ໄດ້ກິນ ເອົາອອກນົມ ແລ້ວໃຫ້ກິນນົມປ໋ອງ. ສະເພາະເພິ່ນຊ່າງຫຍອດເນາະ. ເປັນປີພຸ້ນແຫຼະເພິ່ນຈັ່ງໃຫ້ອອກ. ແບບສົມມຸດວ່າ ອັນແບບວ່າກິນນົມປ໋ອງ ນົມກ່ອງນີ້ ປີປາຍພຸ້ນແຫຼະ. ໃຫ້ອອກແຕ່ນ້ອຍພຸ້ນເນາະ. ໂດຍ. 8 ເດືອນບໍ່? ອັນນີ້ໄດ້ປີກັບ 2 ເດືອນບໍ່ເຈົ້າອັນ? ໂດຍ. ໂດຍ ນີ້ແຫຼະພີ່ນ້ອງເອີຍ ລ້ຽງລູກເນາະ ລຳບາກສ່ຳໃດເພື່ອຊິໃຫຍ່ ຫຍ້ຳໃສ່ປາກແລ້ວກໍປ້ອນເນາະ ເອົາຄາຍອອກມາໃຫ້ລູກກິນອີກ ເນາະ. ແຊບເຊີຍລູກກະ. ມື້ນີ້ຄ່ຳແລ້ວເນາະ ມື້ນີ້ເນາະ. ເຈັດ ວ່າຊິໃສ່ນັ້ນໃຫ້ ມັນຊິທັນຢູ່ບໍ່ມື້ນີ້? ເປັນມື້ອື່ນກໍໄດ້ເນາະ ມື້ອື່ນຈັ່ງໃສ່ນະ. ດຽວຊິລອງໃສ່ເບິ່ງ ບໍ່ໄລ່ກໍບໍ່ເຄີຍດອກພີ່ນ້ອງເອີຍ ແຕ່ວ່າຊິລອງເບິ່ງ. ສິ່ງທີ່ເຮົາບໍ່ຮູ້ ເຮົາຕ້ອງລອງພີ່ນ້ອງເອີຍ ເຮົາຢ່າໄປຢ້ານເນາະ ມັນຕ້ອງມີຜິດມີຖືກ. ທຸກສິ່ງທຸກຢ່າງເຮົາຕ້ອງລອງ ຄືກັນກັບເຮົາຮຽນນີ້ແຫຼະເນາະ. ຄັນເຮົາບໍ່ຮຽນເຮົາກໍບໍ່ຮູ້. ມີແຕ່ຢ້ານ ຢ້ານຢ່າງດຽວນີ້ກະສຸດທ້າຍບໍ່ເປັນຫຍັງ. ສ ສິ່ງໃດມັນບໍ່ຖືກ ເຮົາກໍດື້ແກ້ໃໝ່. ມື້ແລງນີ້ໄປກ້ານຂຽດໄດ້ ມື້ແລງນີ້ເນາະ. ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ. ຄາລູກເນາະ. ຄອກໄກ່ບໍ່ ນັ້ນຄືເຫັນໄກ່ບິນຂຶ້ນ. ແມ່ນ. ຄອກໄກ່. ແຊບບໍ່? ກິນເຂົ້າຂີ້ປາກແມ່ເຈົ້ານະ. ຮະ? ແຊບບໍ່? ໂອ້ຍເນາະ ກືນບໍ່ລົງແລ້ວລາວວ່າ ຈູດູຢູ່ບາດນີ້. ເອີຍເນາະ ພີ່ນ້ອງເອີຍ ພໍ່ເພິ່ນມາເຫັນເພິ່ນກໍຊິບໍ່ຄິດຮອດລູກບໍ່ເນາະ? ບໍ່ຄິດຮອດ ເອົາ ຄັນລາວຄິດຮອດລາວແຕ່ງ. ຄັນຄິດຮອດກໍແຕ່ງໄດ້ຕິ. ເອົ້າ ຢ້ານວ່າຄິດຮອດລູກຫັ້ນແຫຼະ ເຫັນລູກພັດ ໂອ້ ເພິ່ນຊິໄດ້ເບິ່ງຢູ່ບໍ່ຄລິບຊຸມອ້າຍນີ້ເນາະ? ເຫັນໃນຄລິບນີ້ ເຈົ້າຊິບໍ່ຄິດຮອດລູກແດ່ບໍ່ວະ? ຊຸເຈົ້າກໍບໍ່ໄດ້ເຄີຍເບິ່ງບໍ່ ຄລິບຊຸອ້າຍເອົາລົງໃນໂທລະສັບອີ່ຫຍັງນີ້? ບໍ່ເຄີຍເຫັນ. ຢ້ານວ່າເຄີຍເຫັນຜ່ານໆແດ່ ບໍ່ເຄີຍເຫັນເນາະ. ໂດຍ. ອີ່ຫຍັງຫັ້ນນະ ຜູ້ນະ ບໍ່ແມ່ນນັ່ງຫຼັບບໍ່ນະ? ນ້ອງ ອັນນີ້ນ້ອງເຈົ້າບໍ່? ໂດຍ. ໂອ້ ນັ່ງຫຼັບກໍເປັນບາດນີ້ເນາະ. ໄຫ້ບໍ່ ຫຼືວ່ານັ່ງຫຼັບນະ? ຮະ? ວ່າລະ ເປັນຫຍັງຫັ້ນນະ? ຮະ? ຈະດຽວວ່າຫຼັບ ຫຼັບບໍ່? ນ້ຳຫຍັງຫັ້ນນະ? ຮະ? ນ້ຳຢາ. ຢາດີໄອ. ໂອ້ ແຊ່ເປືອກໄມ້ໃຫ້ເພິ່ນກິນ. ຜູ້ ພີ່ນ້ອງເອີຍ ເນາະ ອັນນີ້ຕົວ ອັນຜູ້ນ້ອຍໆນີ້ບໍ່ໄອນະ? ເພິ່ນຊື່ວ່າແນວໃດນີ້ນະ? ບຸນປອນ. ຮະ? ບຸນປອນ. ບຸນປານ. ບຸນປອນ. ບຸນປອນ. ອໍ ບໍ່ໄດ້ເຫັນແລກໆ ຄິດວ່າເປັນຜູ້ຍິງ ພີ່ນ້ອງເອີຍ ແລ້ວວ່າເປັນຜູ້ຊາຍເນາະ. ຢ່າເພິ່ນດອກ ເພິ່ນຢາກ ພີ່ນ້ອງເອີຍ. ໝາກໍມີແຕ່ໂຕຈ່ອຍໆເນາະ. ກໍໝາເຮືອນເຂົາ. ໂຕໜຶ່ງຕາຍ. ໂດຍ ຈ່ອຍແລ້ວພີ່ນ້ອງເອີຍເນາະ ຂະໜາດຄົນກໍຍັງບໍ່ມີຊິກິນເລີຍ ໝາແຮ່ງບໍ່ແມ່ນສອງສາມມື້ກິນເທື່ອໜຶ່ງພຸ້ນເປັນຈັກນີ້ເນາະ. ໂດຍ ວ່າເຫັນຄົນແລ້ວເປັນຕາສົງສານ ມາເຫັນໝາເປັນແຮງ ໂອ້ຍເນາະ ພີ່ນ້ອງເອີຍ ເບິ່ງແດ່ ນ້ຳຕາປຽກມະຍິຢູ່ ຫິວແລ້ວນີ້ພີ່ນ້ອງເອີຍ. ເນາະ ຄືຊິຫິວຄັກ ຈ່ອຍອີ່ຫຼີແຫຼະພີ່ນ້ອງ ຊິກັດຮອດມືເດ້. ລ້ຽງໄວ້ພໍໄດ້ໄອ້ເຝົ້າເຮືອນເນາະ. ໝານຢູ່ບໍ່? ໝານຢູ່ບໍ່? ບໍ່ໄດ້ໝານ. ບໍ່ໝານ. ຄັນໝານນີ້ ໂອ້ ເຂົ້າປ່ານີ້ໄລ່ໜູເດ້ນີ້. ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ. ໜູນະ. ເອີ ເຂົ້າຫັ້ນບໍ່? ບາງມື້ກໍໄດ້ກິນເນາະ ມື້ໃດມີກໍໄດ້ກິນ ມື້ໃດບໍ່ມີກໍອົດ. ຂະໜາດຄົນກໍຍັງອົດ ພີ່ນ້ອງເອີຍ. ມັນກໍກິນເທື່ອລະປັນສອງປັນ. ແບບວ່າໃຫ້ກິນເປັນ ໂຍນໃຫ້ເປັນປັ້ນເປັນປັ້ນໄດ້ບໍ່? ບໍ່ໄດ້ຈານໃສ່ຊາມເນາະ. ບໍ່. ຢູ່ທາງບ້ານ ໝາຂ້ອຍນີ້ ຄັນວ່າບໍ່ຈານໃສ່ນ້ຳຕົ້ມນ້ຳແກງນີ້ ໂອ້ຍ ເຊີນໄດ້ເພິ່ນຊິກິນ. ຕ້ອງຕົ້ມໃສ່ນ້ຳເກາະນ້ຳແກງຄັກແນ່ ເພິ່ນຈຶ່ງກິນ. ຫື ເປັນຫຍັງບັດນີ້? ຮະ ມຸດຄົບບໍ່? ໂອ້ ເພິ່ນຢາກໄປນຳເອື້ອຍບໍ່? ຢາກໄປນຳນ້າສາວເນາະ. ອີ່ມລະບາດນີ້. ໂດຍ ຍັງຄືໄດ້ຍິນອັນລຸງເຮີມເວົ້າວ່າ ອັນທີ່ເຈົ້ານີ້ ເວລາໄອ້ຖູແຂ້ວຖູຫຍັງນີ້ ໃຊ້ດິນຊາຍຖູເອົາບໍ່? ໂດຍ. ບໍ່ໄດ້ໃຊ້ແປງຖູບໍ່? ບໍ່. ມັນບໍ່ມີ. ເອົ້າ ຢູ່ບ້ານນີ້ເພິ່ນບໍ່ໄດ້ຊື້ມາຂາຍບໍ່? ຂາຍກໍບໍ່ໄດ້ໃຊ້. ເປັນ ເພິ່ນໃຊ້ດິນຊາຍເບິດບ້ານເລີຍ? ບໍ່ ຜູ້ໃຊ້ຜູ້ບໍ່ໄດ້ໃຊ້. ຄືນ້ອງນີ້ໃຊ້ດິນຊາຍເອົາ. ໂດຍ. ຄືຈັ່ງວ່າເຫັນທາງລຸງເຮີມເພິ່ນຊື້ມາໃຫ້ບໍ່? ແມ່ນ. ເພິ່ນຊື້ມາໃຫ້ເຈົ້ານຳບໍ່? ໂດຍ. ໂດຍ ເຫັນລຸງເຮີມວ່າ ນ້ອງເພິ່ນເອົາດິນຊາຍເນາະ ເອົາດິນຊາຍ ບາງເທື່ອກໍເກືອເນາະ. ໂດຍ. ຄັນເກືອນີ້ ເວົ້າໄດ້ແຕ່ຍັງນ້ອຍກໍເຄີຍຢູ່ພີ່ນ້ອງ ເອົາເກືອຖູ ແຕ່ວ່າກະ ສ່ວນຫຼາຍກໍເອົາດິນຊາຍ. ແຕ່ວ່າຖູກະ ສຸດທ້າຍມາຮອດເຮືອນກະຖູໄອ້ ເອົາແປງຢາສີຟັນຖູຄືເກົ່າພີ່ນ້ອງເອີຍ. ແຕ່ວ່າຢູ່ພີ້ເອົາດິນຊາຍຖູແລ້ວກໍແລ້ວ. ບັດສະບົງສະບູຖູຕົນຖູໂຕໄດ້ຊະ? ສະບູກ້ອນໜຶ່ງ 6,000. ອໍ ເອົາສະບູຢູ່ເນາະ. ແຕ່ວ່າຖູແຂ້ວຖູຫຍັງນີ້ໃຊ້ດິນຊາຍ. ໂອ້ຍເນາະ ພີ່ນ້ອງເອີຍ. ຄິດວ່າເບິດແລ້ວ ແບບວ່າເອົາດິນຖູ ອັນນີ້ຍັງມີຢູ່ເນາະ? ຍັງມີຕະຫຼອດ. ຢູ່ໃນບ້ານນີ້ກໍຍັງມີຫຼາຍບໍ່? ບາງທີຜູ້ກໍມີກໍບໍ່ໄດ້ໃຊ້ ຜູ້ກໍບໍ່ມີກໍເອົາດິນຊາຍ. ບໍ່ວ່າ ນ້ອງກໍຍັງໃຊ້ດິນຊາຍຢູ່. ໃຊ້ດິນຊາຍ. ໄດ້ຍິນທາງລຸງເຮີມວ່າ ຄັນໄດ້ຍິນນ້ອງພອນວ່າ ຄັນວ່າໃຊ້ແປງເຫັນເລືອດອອກນີ້ຕົກໃຈບໍ່? ໂດຍ. ຕົກໃຈແລ້ວເຮົາ ແຕ່ເຮົາບໍ່ເຄີຍຖູແລ້ວມັນແຍ່ໄອ້ເພັນແຂ້ວເຮົາແລ້ວມັນເລືອດອອກ. ບໍ່ຕ້ອງຕົກໃຈດອກ ເຮົາຖູໄປເລື້ອຍໆ ມັນກໍຊິນເອງ. ຖູເອົາດິນຊາຍແທ້ ເອົານິ້ວມືຖູໆນີ້ບໍ່? ແຍະບໍ່ໄດ້ເນາະ. ດິນຊາຍກໍເອົາໝ່ອງເຮົາອາບນ້ຳຫັ້ນແຫຼະ ຈັບຂຶ້ນມາຖູເລີຍ. ເອົາຢູ່ຫ້ວຍ. ເອົາຢູ່ຫ້ວຍ ເອົາມາປະໄວ້ຢູ່ເຮືອນນີ້. ໃຊ້ເກືອຊິບໍ່ດີກວ່າບໍ່? ບາງເທື່ອກໍໃສ່ເກືອນຳ. ໂດຍ ໄດ້ຫຍັງກິນເຂົ້າແລງມື້ນີ້? ປີ້ງເປັດອ້າຍນັ້ນ. ອໍ ປີ້ງເປັດລຸງເຮີມຊື້ມາຝາກບໍ່? ພໍໄດ້ກໍບໍ່ໄດ້ຊື້ຫຍັງເຂົ້າມາພີ່ນ້ອງເອີຍ. ມາຊິມາເຮັດປະຕູໃນນີ້ ພັດພໍດີມານ້ອງເພິ່ນ ອັນປ້ອນເຂົ້າລູກຢູ່ ມັນບັດຄ່ຳຊ້ຳພີ່ນ້ອງເອີຍ. ຢ້ານມັນຄ່ຳທາງອອກແດ່ ກໍເລີຍເປັນມື້ອື່ນເດີນ້ອງເດີ ຊິມາເຮັດໃຫ້. ຕະປົງຕະປູນີ້ມີແລ້ວບໍ່? ມີແຕ່ມີບໍ່ ນັອດ ນັອດໝູນນະ? ມີເນາະ ມີຄົບເບິດແລ້ວເນາະ. ໂດຍ. ໂອເຄ ດຽວມື້ອື່ນຊິມາເຮັດໃຫ້ເດີຊະເດີ. ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ ໄດ້ບໍ່ໄດ້ກໍຍັງບໍ່ເຄີຍພີ່ນ້ອງເອີຍ ແຕ່ວ່າກໍຕ້ອງລອງ ພໍໄດ້ເຂົ້າໃຊ້ງານນີ້ແຫຼະພີ່ນ້ອງເອີຍ. ພໍໄດ້ເຮັດ ພໍໄດ້ຢູ່. ອັນນີ້ເອົາຍາມໃດລົດແລ່ນເຂົ້າແຕ່ປ່າພຸ້ນເນາະ. ອັນນີ້ ໂອ້ ໂອ້ ແບ້ຊົນໝາ ຊົນຫຍັງຫັ້ນນະ ເພິ່ນແຮ່ງຈ່ອຍແຮ່ງຊົນເພິ່ນເນາະ. ໂອ້ຍ ພີ່ນ້ອງ ເປັນຕາລິໂຕນ. ຈ່ອຍຍ່າງກໍຊິລົ້ມ ຍັງຊົນລາວເບິ່ງແດ່ເນາະ. ໂອ້ຍ ແບ້ກໍໄດ້. ມື້ອື່ນຊິເອົາເຂົ້າມາໃຫ້ເພິ່ນກິນພີ່ນ້ອງເອີຍ. ແຕ່ອີ່ໂຕນເພິ່ນຈ່ອຍແຍ່ງຢູ່. ຄັນໝານີ້ຄັນລ້ຽງຫົວອາຫານນີ້ອ້ວນຄັກເດ້ນີ້. ຂົນງາມແລ້ວເດ້ນີ້. ອັນນີ້ສາມມື້ກິນເຂົ້າເທື່ອໜຶ່ງ. ໂດຍ. ບາງມື້ກໍເປັນອາທິດພຸ້ນ. ເປັນອາທິດພຸ້ນ. ໂດຍ. ອໍ ໂທ້ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເພິ່ນເວົ້າບໍ່ໄດ້ເນາະ ຢາກຊິຕາຍກະບໍ່ໄດ້ກິນ ຄັນເຈົ້າຂອງບໍ່ເອົາໃຫ້ກິນພີ່ນ້ອງເອີຍ. ນີ້ແຫຼະເພິ່ນເວົ້າວ່າ ຄົນຢາກບໍ່ຄືໝາຢາກ ເພິ່ນວ່າ ຄັນຄົນຢາກນີ້ ໂອ້ຍ ຄຽດແຄ້ນໄປເບິດແລ້ວ ຢາກຮ້າຍໄປເບິດແລ້ວພີ່ນ້ອງເອີຍ ຄັນຫິວນີ້ ເວົ້າຫຍັງບໍ່ຖືກໃຈນີ້ ໂອ້ ຮ້າຍແຫຼະ. ອັນນີ້ໝາເນາະພີ່ນ້ອງເອີຍ ຢາກກະເວົ້າບໍ່ໄດ້ ແຕ່ອີ່ໂຕນເພິ່ນ ເຈົ້າຂອງໃຫ້ກິນຈັ່ງໄດ້ກິນເນາະ ບາງເທື່ອກໍເປັນອາທິດ. ເຈົ້າຂອງກໍບາງເທື່ອກໍອີ່ມ ບາງມື້ກໍບໍ່ໄດ້ອີ່ມ. ຂະໜາດເຈົ້າຂອງບາງມື້ກໍຍັງໄດ້ກິນ ບາງມື້ກໍບໍ່ໄດ້ກິນເນາະ. ໂດຍ. ມື້ໃດຄັນເຈົ້າຂອງໄດ້ກິນ ໝາກໍໄດ້ກິນເນາະ. ໂດຍ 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 ເນາະ ພີ່ນ້ອງເອີຍ. ເອົາ ໂອເຄຊະເດີ ທັງອ້າຍກໍຊິກັບປະເດີ ບັດນີ້ເດີ ມັນຄ່ຳມັນມືດແລ້ວ ພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະ ຈັ່ງຊິມາເຮັດໃຫ້ເດີ ມື້ອື່ນທາງອ້າຍຊິມາເຮັດໃຫ້. ມື້ນີ້ອ້າຍອອກກ່ອນ ຢ້ານມັນຄ່ຳ ຢ້ານຝົນຕົກລັດທາງ. ຄັນຝົນຕົກໄປກ້ານອຶ່ງໄດ້ອຶ່ງດາຍ ເອົາໄວ້ໃຫ້ກິນນະເດີ. ໂດຍ. ຕົ້ມອຶ່ງພີ່ນ້ອງເອີຍ. ແຕ່ເກົ່າໄດ້ຍິນ ອັນລູກເຂີຍເຮືອນຫຼັງນີ້ ເພິ່ນຢູ່ບ້ານດຽວກັນກັບເມຍວາໄລພີ່ນ້ອງເອີຍ. ແລະເພິ່ນວ່າເພິ່ນມາພີ້ອຶ່ງດາຍ ເພິ່ນວ່າພີ່ນ້ອງເອີຍ. ເອົາ ໂອເຄ ຮະ ອຶດແລ້ວ ອຶດແລ້ວເນາະ. ເອົາ ໂອເຄຊະເດີ ກັບປະເດີ ສະບາຍດີເດີ. ໂດຍ ສະບາຍດີເດີແມ່ເດີ ກັບປະເດີຕູ້ເດີ. ໂດຍ ຄ່ຳມືດແລ້ວພີ່ນ້ອງເອີຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງເອີຍ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີເນາະ ໄປ.